ຄົນ ຍັງບໍ່ໄດ້ໄປທົ່ງໄຮ່ທົ່ງນາ. ແຕ່ງເຂົ້າເຊົ້າແຕ່ເຊົ້າທຸກຄົນ ວ່າຊິໄປວັດ ວັນສິນເຂົ້າພັນສາ. ບັດນີ້ໂທຖາມອັນສາລະວັດເພິ່ນວ່າ ຍາຄູຍັງບໍ່ມາ ເພິ່ນມົນຍາຄູຍັງບໍ່ມາແຕ່ບ້ານໂພນແພງ ເພາະວ່າບ້ານແມ່ເອື້ອຍບໍ່ມີຍາຄູເດີທຸກຄົນ. ເພິ່ນວ່າຕອນທ່ຽງເພິ່ນຍັງຊິມາ ຕອນເຊົ້າເພິ່ນກິນຈັງຫັນຢູ່ບ້ານເພິ່ນເອງ ບ້ານໂພນແພງ ກໍເລີຍວ່າບໍ່ໄດ້ໄປທຸກຄົນ ຕອນທ່ຽງຍັງຊິໄປ. ມື້ນີ້ມື້ເຂົ້າພັນສາເດີທຸກຄົນ 15 ຄ່ຳ ເປັນຊຸບໜໍ່ໄມ້ ໜໍ່ໄມ້ໄລ່ ແຊບ ປີ້ງປານຳ ຢູ່ເຮືອນເອງກັບລູກຊາຍສອງຄົນ ເຊັດ. ອັນຈັກ ເອົາໄປໃສ່ ຢູ່ເຮືອນ. ໄດ້ກິນໝາກເງິນໄມ້ເລີຍໃນບ້ານແມ່ນ້ອງເດືອນ ມີໝາກເງິນໄມ້ເລີຍຄົນໃຫຍ່ ກິນກັບຊຸບໜໍ່ ແຊບເດ້. ມັນແດງນະ ມັນກໍແຊບ. ແຊບນະ ຮູ້ຈັກ. ລອງເບິ່ງ ລອງເບິ່ງ. ຂອງກິນຊິເບິດແລ້ວທຸກຄົນນະ ອີ່ມແລ້ວ. ແມ່ເດືອນຂໍລຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ເດີ. ໄປພົບໄປເຈີອີກຄລິບຕໍ່ໄປ. ຝາກເປັນກຳລັງໃຈແມ່ນ້ອງເດືອນແດ່ ຝາກກົດໄລກົດແຊຕິດຕາມແມ່ນ້ອງເດືອນແດ່ເດີທຸກຄົນ. ສອງແມ່ລູກນີ້ ສະບາຍດີ ສະບາຍດີ.